ບາດນີ້ພາກຂົວທີ່ວ່າຂ້ອຍຍ້ອນບັນເທີມໜ້ອຍ. ໂດຍ ອໍ ຂົວອັນນີ້ທໍ່ຫັ້ນບໍ່? ທາງພຸ້ນມັນ ທາງມັນຊິເປັນລັກສະນະນີ້ເດີ. ໂດຍ. ບາດນີ້ມັນມີທາງນ້ຳໄຫຼທີ່ເປັນຮ່ອງເດ້. ໂດຍ ໂດຍເນາະ. ຕັດພາບມາບັດນີ້ກໍມາຮອດຈອດເຖິງເລີຍເດີ ບ່ອນພັກບ່ອນເຊົາພີ່ນ້ອງເນາະ ເມືອງພະລານເນາະ. ມາເມື່ອກີ້ນີ້ກໍປ່ຽນເບກ ຜ້າເບກໜ້າກ່ອນເນາະ ເຂົ້າໄປອີກ ກັບອອກມານີ້ກໍຕ້ອງໄດ້ປ່ຽນອີກໄດ໋ພີ່ນ້ອງເນາະ. ໃຄແນ່ແຕ່ປ່ຽນໃນລາຄາ 40,000 ກີບເນາະ ກະລາຄາຍ່ອມເຍົາຢູ່ ເພາະວ່າທາງອ້າຍເພິ່ນກະສະໜິດກັບເພິ່ນຢູ່ໜ້ອຍໜຶ່ງພີ່ນ້ອງເນາະ ບໍ່ສະໜິດກະສະໜິດເອົານີ້ແຫຼະເນາະ. ເປັນໃດເດ້ທາງລຸງໜວດເຮົາເນາະ ຄືວ່າມື້ວານນີ້ລົດຕົກນ້ຳ ລຸງໜວດເອີຍ ເປັນແນວໃດ? ນອນທຳໃຈ. ໂອ້ຍ ກອງກົ້ນຂີ້ກົບໂດບລາວກໍໄດ້ພີ່ນ້ອງເອີຍເນາະ. ໂອ້ຍເນາະ ເປັນແນວໃດມື້ວານນີ້? ຮະ? ເປັນແນວໃດມື້ວານນີ້? ວານນີ້ເນາະ ລົດຕາຍໂຄໂລ. ໂອ້ ເນາະ ບໍ່ໃສ່ກະຊ່າງ. ຮະ? ບໍ່ໃສ່ກະຊ່າງ ບໍ່ໃສ່ເຮັດຫຍັງໄດ້ເສື້ອນະ. ເອົາເນາະ ເບິ່ງກ່ອນ ນັ່ງໂອ້ລົມກັບທາງລຸງໜວດເພິ່ນຈັກໜ່ອຍກ່ອນພີ່ນ້ອງເນາະ. ເອົາ ບ່າວເຜິ້ງກໍຫາກະມາຮອດເມື່ອກີ້ນີ້ພີ່ນ້ອງເນາະ. ເດີພີ່ນ້ອງເດີເນາະ ກະທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເພຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ຫຼືວ່າຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເພຫຼາຍເນາະ. ນີ້ແຫຼະ ມາອາໄສໄຟເຜິ້ງນຳລຸງໜວດນີ້ແຫຼະພີ່ນ້ອງເນາະ ພໍໄດ້ຊ່ອຍແຊຊ່ອຍຄ່າຫ້ອງກັນເນາະ. ເອີ ຄົນລະ ແລ້ວ ຄົນລະ ລອບນັ້ນຍັງບໍ່ໄດ້ຈ່າຍເຈົ້າຢູ່ ບໍ່ເປັນຫຍັງ ຂໍນອນນຳຊື່ໆ. ບໍ່ໄດ້ ຊ່ວງນີ້ບໍ່ໄດ້ ຊ່ວງນີ້ຕ້ອງຊ່ອຍກັນເນາະ ຊ່ອຍຢູ່ພີ່ນ້ອງເນາະ. ໄມ້ກໍເບິດແລ້ວບໍ່ຈັກແນວ. ເປັນແນວໃດມື້ວານນີ້ນັ້ນ? ເປັນແນວໃດມື້ວານນີ້? ເວົ້າເຫດການສູ່ຟັງຢູ່. ອັນ ໝາຍເຖິງວ່າລົດຕາຍແມ່ນບໍ່? ໂດຍ ຊີວິດເຈົ້າມື້ວານນີ້ເປັນແນວໃດ? ມື້ວານນີ້ຄືຈະວ່າທໍລະຫົດແທ້. ວ້າ ວ່າ ນຶກແຕ່ພາບໄປຕອນນີ້ລົມຍັງຊິແຫຼະ ອອກຫູວີ. ໂດຍ. ເອົາ ເຈົ້ານຶກແຕ່ພາບເຫັນຕາມໃນຄລິບ ນ້ຳໜ້ອຍຫຼາຍ. ໂດຍ ໂດຍ. ມັນຫຼາຍລົບຫຼາຍຕ່າວທີ່ເຮົາລຸຍ. ໂດຍ. ເຮົາ ບາດນີ້ພາກຂົວທີ່ວ່າຂ້ອຍຍ້ອນບັນເທີມໜ້ອຍ. ໂດຍ ອໍ ຂົວອັນນີ້ທໍ່ຫັ້ນບໍ່? ເລີຍໄປອີກ ເລີຍໄປອີກ ຂ້ອຍທອດໄຮ່ນານັ້ນເດ້. ອໍ ໂດຍ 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 ຂົວແລກ. ແມ່ນ. ຂົວແລກຫ້ວຍໃຫຍ່ ພີ່ນ້ອງເນາະ. ໂອ້ຍ ຫັ້ນກໍອັນຕະລາຍເດ້. ນ້ຳມັນ ຊິ ນ້ຳຂຶ້ນວິດຂົວບໍ່ລຸງ? ນ້ຳ ເຫັນຂົວຢູ່ບໍ່? ເຫັນຢູ່ ແຕ່ວ່າບາດນີ້ຂົວມັນສູງຢູ່ແລ້ວ. ອໍ ໂດຍ. ແຕ່ວ່າໜ້າດິນກ່ອນຊິຮອດຂົວທີ່ມັນຕ່ຳ. ແລດລົງຫັ້ນ. ມັນກ່ອນຊິແລດພຸ້ນ ທາງພຸ້ນ ທາງມັນຊິເປັນລັກສະນະນີ້ເດີ. ໂດຍ. ບາດນີ້ມັນມີທາງນ້ຳໄຫຼທີ່ເປັນຮ່ອງເດ້. ໂດຍ. ກໍຄືຕາມເຮົາເຫັນ ເຮົາເຄີຍໄປເຄີຍມາແຫຼະ. ໂດຍ ແຕ່ວ່າເນື່ອງຈາກວ່ານ້ຳມັນຖ້ວມ ເຮົາບໍ່ເຫັນເລີຍວ່າມັນຢູ່ຂຸມຢູ່ ນ້ຳກໍເປັນສີນ້ຳຕານບໍ່? ແມ່ນ ນ້ຳມັນ ບໍ່ນ້ຳບໍ່ໃສ ມັນສີແດງເບິດ ແດງມັນຫຼາຍ ຫຼາຍເດ້ບາດນີ້. ໂດຍ. ແຕ່ປົກກະຕິນັ້ນ ນ້ຳສ່ຳນັ້ນນະ ລົດມັນໄປໄດ້ ເພາະວ່າເປັນເວັບໄອ. ໂດຍ. ແຕ່ວ່າເນື່ອງຈາກວ່າມັນໄປລົງຂຸມ ຕົກຂຸມບໍ່ມື້ນັ້ນ? ແມ່ນ. ອໍ ຂີ່ໄປແລ້ວ ຈຸ້ມລົງໄປແລ້ວ ມັນດຶງຂຶ້ນກໍຂຶ້ນບໍ່ໄດ້ບາດນີ້. ລົດບໍ່ດັບ ໄປໜ້າມັນກໍໄປບໍ່ໄດ້ ປ່ຽນເກຍບາດນີ້ ລົດດັບ ດັບ ກໍຊິດັບຍ້ອນຫຍັງ? ມັນລົງໄປແລ້ວ ຫົວມັນສັ່ນລົງໄປຊີ້. ໂດຍ. ລົງຂຸມເດ້ນະ. ວິດໝ່ອງໝາກຫົວໃຈມັນນະ ໝາກຫົວໃຈ ໝໍ້ກອງພີ່ນ້ອງເນາະ ໝາກຫົວໃຈເພິ່ນວ່າ ໝໍ້ກອງ ໝ່ອງຫາຍໃຈມັນ. ໂດຍ. ເນາະ ມັນຖ້ວມ ມັນລິບແລ້ວມັນເຫິງເດ້ ເພື່ອຊິດຶງຂຶ້ນໄດ້. ໂດຍ. ມັນຍູ້ໜ້າກໍຍູ້ບໍ່ໄດ້ ຍູ້ທາງຫຼັງບໍ່ໄດ້ ຄ້າຍວ່າມັນລົງໄປ ມັນຈະລົງໄປແບບໃດ. ກໍນັ້ນແຫຼະ ສາເຫດທີ່ວ່າມັນເຮັດໃຫ້ມັນດັບເລີຍນະ. ໂດຍ. ພ້ອມດັບຕຶບລົງໄປ ນ້ຳແລ່ນເຂົ້າອັນທໍ່ໄອເສຍນະ. ໂດຍ. ກໍຄືນ້ຳຂອງເຮົາຫາຍໃນຂວດນະ ບວກໆໆໆ ມັນໝົດແລ້ວ ມຶງອັດ ອັດທໍ່ໄວ້ບໍ່? ແມ່ນ ອັດທໍ່ ແຕ່ວ່າຫົວລົດທັງເລື່ອງນ້ຳຖ້ວມ ວິດບໍ່ໄດ້ ກໍໝ່ອງກະແຈວິດລົດເລີຍ. ໂອ້ ກໍເບິດແລ້ວ ຈົມໄປເລີຍ ກອງເລີຍເນາະ. ໂດຍ. ອັນນີ້ອັດໄວ້ ແຕ່ບໍ່ມີຄົນຍູ້ ມັນຊິອັດເດ້ ມັນຊິໄປຍູ້ໃດບາດນີ້? ອັດໄວ້ມັນກໍຍູ້ບໍ່ໄດ້ແລ້ວບາດນີ້ເນາະ. ແມ່ນ. ເຈົ້າກໍເຮັດ ປ່ອຍເລີຍບາດນີ້ ປ່ອຍນ້ຳໄຫຼ ຄືໃຫ້ ຄືເອົາຂວດນ້ຳຈຸ່ມລົງນ້ຳໄປໜ້ອຍ ນ້ຳກໍບອກໆໆໆ ຈັ່ງຊີ້ແຫຼະ ເຕັມ. ໃຊ້ຄືວ່າອັນໄມ້ເມີຍເປັນແນວໃດ ໄມ້ນັ້ນ? ໄມ້ນີ້ຍັງບໍ່ຮູ້ວ່າຊິ ຍັງບໍ່ໄດ້ເທສບໍ່? ຍັງ ເພາະວ່າ ຕາຍ. ນ້ຳເຂົ້າມັນເຕັມເລີຍ ຍັງບໍ່ຮູ້ວ່າໃຊ້ງານໄດ້. ໂອ້ ໄດ້ຢູ່. ຮະ? ໄດ້ຢູ່ ໄດ້ຢູ່. ເພາະວ່າ ໂລໂລ ລາວວ່າມັນໄດ້ຢູ່ ແຕ່ວ່າຕ້ອງເທສສຽງກ່ອນ. ແມ່ນ ຍັງບໍ່ໄດ້ເທສ ບໍ່ໄດ້ຫຍັງເລີຍ ເພາະວ່າອາທິ ເປັນໃດມື້ວານອອກມາຈາກຊິລະບໍ່? ແມ່ນ ເຕັມເລີຍນ້ຳນີ້. ໂອ້ຍເນາະ ເພິ່ນເອົາໄວ້ໃນເບາະລົດວ່າຊັ້ນຊະ. ແມ່ນ ຮ້ອຍວັນພັນປີກໍບໍ່ເຄີຍເອົາໄວ້ ແຕ່ຄິດວ່ານີ້ມັນຝົນຕົກ ແລ້ວຄິດວ່າ ໂດຍ ຢ້ານໃສ່ກະເປົາມັນຊິປຽກ. ແມ່ນ. ເພິ່ນໃສ່ເບາະລົດມັນແຮ່ງປຽກຊ້ຳ. ຄິດວ່າຮ້ອຍແລ້ວວ່າ. ໂອ້ຍ ກັນນ້ຳອອກໄດ້ນະ. ໂອ້ ຂ້ອຍກໍລະວັງພີ່ນ້ອງເນາະ. ມາຮອດ ເອົາລົດເຂົ້າໄປຮ້ານສ້ອມ. ໂດຍ. ແລ້ວກໍຍ່າງມາຫ້ອງເດ້ ເມື່ອຍເດ້. ປະມານຈັກໂມງຢູ່ໃນນີ້ນະ? ອອກມາ ເລີ່ມຕົ້ນແຕ່ອອກມາກ່ອນ ອອກມາພຸ້ນ 3 ໂມງເຄິ່ງ. ບ່າຍ 3. ບ່າຍ 3 ໂມງແລງ 3 ໂມງເຄິ່ງ. ອອກມາຮອດນອກກໍຈັກໂມງບັດນີ້? 7 ໂມງກວ່າ. ອໍ ໂຕ 4 ຊົ່ວໂມງ ເຈົ້າ. ມັນໄກເດ້ພີ່ນ້ອງເນາະ. ຄຳວ່າຢູ່ທາງທຳມະດານີ້ຊິປະມານຊົ່ວໂມງໜຶ່ງ ຫຼື 2 ຊົ່ວໂມງນະຊິໄດ້ຢູ່. ແຕ່ນີ້ຖະໜົນນະ ໂອ້ຍ. ແຕ່ວ່າທີ່ນີ້ຢູ່ບືນນູນ. ໂດຍ. ເນີນ ມັນເນີນ ເນີນໄປເລື້ອຍໆ. ແມ່ນ ຖ້າທາງອອກມານະເນີນເດ້ພີ່ນ້ອງເນາະ. ຊິເນີນ ເນີນຂຶ້ນເລື້ອຍໆ ແບບທີ່ນີ້ ໂດຍ ມັນເປັນຕົມ. ຈົນວິດບ້ານເທີມນ້ອຍພີ້ໃດ ຈັ່ງວ່າວິດເນີນ ແມ່ນບໍ່? ຈົນຮອດບ້ານພະລານເລີຍ. ແມ່ນ ເພາະວ່າອອກມາແຕ່ນີ້ນີ້ຊິເປັນເນີນພີ່ນ້ອງເນາະ. ເນີນຫຼາຍ. ຮອດໂຮງຮຽນນີ້. ແມ່ນ. ໂອ້ຍ ເນີນ. ກ່ອນຊິວິດໂຮງຮຽນນີ້ກໍເນີນອີກ. ຊິເນີນມາຈົນຮອດດິນດຳເລີຍ. ເອົາ ທາງສັງເກດເດີ ທາງມັນຊິເນີນເດ້. ໂດຍ ແມ່ນ. ມັນຊິເນີນ ເອົາ ໂດຍ. ມັນຊິແບບເນີນວັກໄປວັກມາແຫຼະພີ່ນ້ອງ. ໂດຍ ແຕ່ວ່າເນີນ. ນ້ຳບໍ່ຖ້ວມບໍ່ຊະແຖວນີ້? ທາງນີ້ບໍ່ຖ້ວມທາງນີ້. ຖ້ວມ ເພາະວ່າມັນໄຫຼລົງໄປພຸ້ນເດ້ເບິດເດ້. ໂດຍ. ຄົນກໍບໍ່ເຫັນຄົນຜ່ານ. ແຕ່ກະລົດໄຖກໍມີແຕ່ເຂົ້າແບບນີ້ ບໍ່ມີອອກ. ບໍ່ມີອອກເລີຍ. ບໍ່. ໂອ້ຍ ພີ່ນ້ອງເນາະ. ເອົ້າ ໄມ້ບໍ່ເພິ່ງເບິດ ບໍ່ຈັກເບິ່ງກ່ອນ. ຍັງໄດ້ຢູ່ຊັ້ນນະເນາະ. ເອົາ ນັ່ງໂອ້ລົມກັບທາງລຸງໜວດເພິ່ນຈັກໜ່ອຍກ່ອນພີ່ນ້ອງເນາະ. ເປັນຈັ່ງໃດມາຈັ່ງໃດ ຄືວ່າມາ? ນີ້ແຫຼະ ກໍຍ້ອນວ່າບໍ່ມີວຽກບໍ່ມີງານລົງນີ້ແຫຼະລຸງເອີຍເນາະ. ຢູ່ບ້ານຢູ່ຊ່ອງກໍໄດ້ ເຮົາຫາກເກີດນຳຫຼັງໝູ່ກະດີ້ນລົນແດ່ເນາະ ຊິມາສະໜຸກສະບາຍຄືຜູ້ຢູ່ກ່ອນກໍບໍ່ໄດ້ເນາະ. ລາກໍລົງເມືອມື້ວານນີ້ພີ່ນ້ອງເນາະ ທາງບ່າວເພິ່ງເຄີຍລາກໍໄດ້ ລົງເມືອນະ ມາຮອດນີ້ປະມານ 1 ທຸ່ມ ຂ້ອຍໂທຫາເຈົ້ານັ້ນ ວ່າຊິຊວນໄປນັ່ງກິນເຂົ້າຢູ່ນີ້. ຕອນໂທນັ້ນຍັງຢູ່ລົດຢູ່ ອັນ ເຫັນບໍ່ ຮ້ານຄ້າອັນວ່ານັ້ນນະ. ຮ້ານຄ້າທາງເຂົ້ານີ້. ແມ່ນ ເຮົາເຄີຍ ໃນວັດນີ້. ເອົາ ໂດຍ ໂດຍ. ຍັງຢູ່ເລີຍທາງແວ່ເຂົ້າໄປຫັ້ນແຫຼະ ຍັງບືນຢູ່ໝ່ອງຮູບທ້າວສີນີ້. ຄືບໍ່ໂທ ຄືບໍ່ຮັບ? ຄັນຮັບ ມັນລົມອອກຫູເບິດ. ວິງໆຢູ່ຕອນນັ້ນ. ເມື່ອຍກໍເມື່ອຍ. ໂອ້ຍ ຕອນນັ້ນນະ ບ່າວເພິ່ງມາຮອດແລ້ວ ຖ້າວ່າລຸງເພິ່ນຮັບ ໂທມາຢັນເອົາລົດແດ່ ມາເອົາລຸງໄປສົ່ງແດ່ນີ້ຊິໄດ້ຢູ່. ໂອ້ ມັນບໍ່ຮູ້ວ່າເປັນ ຈົນມາຮອດຫ້ອງພີ້ບໍ່ ຈັ່ງສົ່ງຂໍ້ຄວາມສຽງໄປຫານັ້ນ. ແມ່ນ ຈົນມາຮອດຫ້ອງ. ພີ່ນ້ອງເນາະ. ນັ້ນແລ້ວ ມັນເລີ່ມລົມໃນຫູຫ້ວຍແລ້ວ. ວິງໆ ຢູ່ບໍ່? ໂອ້ຍເນາະ ແບບ ຕົນລົນຊາດ. ມັນບໍ່ໄດ້ຍິນຫຍັງເລີຍໃນຫູນີ້. ໂດຍ. ເສື້ອນີ້ປຽກຄືນ້ຳຝົນນີ້. ມື້ວານນີ້ຝົນຕົກເບິດມື້ເລີຍພີ່ນ້ອງເນາະ. ແມ່ນ. ທາງບ່າວເພິ່ງກໍແຂ່ງມາແຕ່ເຊໂປນພຸ້ນໃດ ວ່າຊິເອົາລົດຂຶ້ນທ້າຍລົດບ່າວບຸນສາລະວັນ ກໍຂອງເຕັມເນາະ ກໍເລີຍຂີ່ມາກ່ອນເພິ່ນ ເພິ່ນກໍຂີ່ນຳຫຼັງຫັ້ນແຫຼະເນາະ ເຜື່ອເປັນລົດເປັນຫຍັງມາກໍຊິຊ່ອຍກັນໄດ້ຫັ້ນນະ. ມາກັບບ່າວບຸນສາລະວັນ. ໂດຍ ບໍ່ ຂ້ອຍຂີ່ລົດຈັກມາກ່ອນເພິ່ນ ຂີ່ນຳໜ້າເພິ່ນນະ ເພິ່ນຂີ່ນຳຫຼັງ ມາກໍແວະກິນເຂົ້າກິນນ້ຳໃນນີ້ ແລ້ວກໍສັ່ງເຂົ້າສັ່ງນ້ຳໃນນີ້ ເມືອໃຫ້ລູກໃຫ້ເມຍເພິ່ນເນາະ ແລ້ວກໍພາກັນແວະຢູ່ເຊໂນອີກ ຂຶ້ນມາຜູ້ດຽວ. ບໍ່ໄດ້ ເມື່ອວານນີ້ ອັນມາແຕ່ເຊໂປນ ມາຫ້າຫົກ ບ່າວໄລເອົາລົດຂຶ້ນທ້າຍລົດບ່າວຊຽງ ບ່າວຊຽງ ລຸງເຮີມ ສາມຄົນ ຊຸຂ້ອຍກໍສາມຄົນເປັນຫົກ ເຫຼືອແຕ່ທາງບ່າວບຸນບ້ານປ່າ. ຍັງບໍ່ລົງມາບໍ່? ຍັງ ໂດຍ ເພິ່ນຍັງເກັບງານຢູ່ເນາະ ເພິ່ນມີງານມອບບໍ່ ຫຼືຈັ່ງໃດເນາະ. ເອົາ ທາງບ່າວເພິ່ງກໍມີຂ່າວດີໃຫ້ທາງນ້ອງຫົວເພິ່ນຢູ່ພີ່ນ້ອງເນາະ. ໂອ້ຍ ດີອົກດີໃຈຫຼາຍ. ມີຂ່າວດີ. ໂດຍ. ໂອ້ ແຈ້ງນ້ອງເພິ່ນໄປແລ້ວແຫຼະເນາະ ມີທັງນ້ອງຊອນ ທັງນ້ອງຫົວ ຄົນລະ 1000 ບາດ ໃຫ້ເພິ່ນແລ້ວຕັ້ງແຕ່ມື້ລົງໄປພຸ້ນເນາະ. ແລ້ວກະມີຂ່າວດີອີກ. ມີບໍ່ ໜວດມີບໍ່? ໜວດບໍ່ມີ. ໂອ້ ຍ ເນາະ. ໄຫວເດ້. ກະນີ້ແຫຼະ ກະມານີ້ແຫຼະ ມາອັນແຊຄ່າຫ້ອງນຳກັນພີ່ນ້ອງເນາະ. ເຊົ່າຄົນດຽວຫຼາຍມື້ຫຼາຍວັນນີ້ກະເບິດຍ້ອນຄ່າຫ້ອງນີ້ກະຫຼາຍເລີຍພີ່ນ້ອງເນາະ. ໃນໃສຊິມີເອົາເງິນມາຊື້ຢິບຍື່ນເບື້ອງຕົ້ນເນາະ ເຮົາເຂົ້າໄປແຕ່ລະເທື່ອເຮົາກະຢິບຍື່ນເບື້ອງຕົ້ນເພິ່ນນຳ ຂະຕົ້ມຂະໜົມວ່າຊັ້ນຊະ ນາຍຜອກນາຍຜັກ ທາງບ່າວເພິ່ງສ່ວນມາກຫັ້ນນະ ຢາກເຫັນເພິ່ນເຮັດ ແລະເພິ່ນມີພືດຜັກສວນຄົວປູກກິນເອງເນາະ ເພາະວ່າດິນບ້ານເພິ່ນງາມເດ້ເນາະ. ບ້ານໃດ ບ້ານໃດນະ? ນ້ອງຫົວ ນ້ອງຫົວເພິ່ນ ນ້ອງຫົວເພິ່ນບ້ານແກ່ງທອງເນາະ. ຂ້ອຍຄືກັນລຸງໜວດ ໄອ້ລົດຂ້ອຍນັ້ນ ຈົນຮອດເບາະ ອັນນ້ຳນັ້ນ ຮອດເບາະ ເອົາບໍ່ຕາຍໄຄຢູ່. ບໍ່ ເພາະວ່າຂຶ້ນປຸບ ແລ້ວຂ້ອຍໃສ່ເລກໜຶ່ງທັງໄປເລີຍເດ້. ຄັນວ່າມັນດັບ ມັນລົງ. ໂດຍ. ອັນນີ້ມັນ ຄິດເບິ່ງວ່າຕັ້ງແຕ່ຂ້ອຍລົງໄຖນາ ໂດຍ. ມາຮອດຂົວນີ້ ໄລຍະມັນ ປະມານ 500 ແມັດພຸ້ນ ເກືອບກິໂລພຸ້ນເດ້. ແມ່ນ. ບາດນີ້ມັນຍາວແຫຼະ ນ້ຳໃນ 100 200 ກໍຕ້ອງຊຶມເຂົ້າ. ແມ່ນ. ໂດຍ. ສອງມາຢູ່ແລ້ວ ມາໜັກສຸດກໍຄືໂຕທີ່ວ່າ ເຂົ້າໝໍ້ກອງ ເຂົ້າໝໍ້ກອງ. ເພາະວ່າມັນກົດລົງໄປ ຊະລຸຍລົງເລີຍ. ແມ່ນ. ຕົວນັ້ນແຫຼະໜັກ ບໍ່ ມັນຈຸ່ມລົງແລ້ວ ມັນປຸດຂຶ້ນເລີຍແຫຼະ ບໍ່ເປັນຫຍັງ. ແມ່ນໆ. ເພາະວ່າອັນນີ້ມັນຈຸ່ມລົງແລ້ວບັດຖອຍກໍບໍ່ໄດ້ ໄປໜ້າກໍບໍ່ໄດ້ ຕິດ ເອົາມືປັດປີໄດ້ ລົດມັນດັບບາດນີ້. ເອົາ ໂອ້ຍ ໜ້ອຍນະ ແລ້ວກໍເຮັດບາດນີ້ ມັນດັນບາດນີ້ເນາະ. ເອົາ ໂດດ ນີ້ແຫຼະພີ່ນ້ອງເນາະ ຊີວິດຢູທູບເບີວ່າຊັ້ນຊະເນາະ ບໍ່ໄດ້ແມ່ນກິນຫຼູຢູ່ແພງເດ້ພີ່ນ້ອງເນາະ. ຄ່າຫ້ອງຄືນໜຶ່ງເທົ່າໃດນີ້ 200,000 ບໍ່? ມີ 200,000 ກັບ 150,000. 200,000 ກັບ 150,000 ພີ່ນ້ອງເນາະ. ແຕ່ຂ້ອຍບໍ່ຢູ່ແພງຂ້ອຍ. ໂອ້ຍ ຢູ່ຊ່ຳນີ້ແຫຼະລຸງໜວດເອີຍເນາະ. ເຮືອນນີ້ກໍຖືວ່າມີຜ້າຫົ່ມຜ້າຫຸ່ງ ບ່ອນອາບນົງອາບນ້ຳ ບ່ອນຖ່າຍ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ກໍຖືວ່າໂອເຄແລ້ວແຫຼະເນາະ. ເຮົານອນຢູ່ເຮືອນເຮົາກໍບໍ່ໄດ້ໃຊ້ແອພີ່ນ້ອງເນາະ ມີແຕ່ໃຊ້ພັດລົມ. ນີ້ກໍຫ້ອງແອເດ້ນີ້ ແອຕາຍ ຫ້ອງແອຕາຍ ເພິ່ນກໍເລີຍໄລ່ໃຫ້ໃນລາຄາ 150,000 ບໍ່? ແມ່ນ. ໂດຍໆ. ມັນປົກກະຕິມັນກໍແພງຢູ່ ແຕ່ມັນເປັນແອ ແອບໍ່ໄດ້ໃຊ້ ເຮົາບໍ່ໄດ້ໃຊ້ແອ. ແມ່ນ. ເລີຍໄລ່ເລດພັດລົມວ່າຊັ້ນຊະ. ແມ່ນ. ເນາະ ກິນຢູ່ກະແຫຼະພີ່ນ້ອງເນາະ ເຂົ້າຜັດຈານໜຶ່ງແຕ່ລະຄາບ ເອື້ອຍເພິ່ນນີ້ແຫຼະ ກະສະໜິດກັບເພິ່ນແດ່ໜ້ອຍໜຶ່ງ. ເຂົ້າຜັດກະຈະວ່າຈານໜຶ່ງເທົ່າໃດ? 35 ພຸ້ນບໍ່? ກິນເຂົ້າມື້ໜຶ່ງກໍຕົກຢູ່ ແສນ ມື້ລະ 200,000 ພຸ້ນແຫຼະ. ໃສ່ຊິຄ່າອັນ ພໍແຕ່ກິນໄດ໋ ຍັງບໍ່ໄດ້ລວມຄ່າຫ້ອງຄ່າຫໍ ລາງເທື່ອຊື້ຂອງຝາກມາຕ້ອນ ຝາກ ແມ່ນ ຝາກນົມອີກ. ໂດຍ. ພີ່ນ້ອງເນາະ ໃນເມື່ອເຮົາໄລ່ມາຈັ່ງຊີ້ແລ້ວກະ ບາງຄົນກໍອາດຊິຄິດເດີ ຖ້າໄມ່ໄຫວກໍບໍ່ຕ້ອງເຮັດ ຊິມາຈົ່ມພ່ຳເພື່ອ ກໍບໍ່ແມ່ນນະພີ່ນ້ອງເດີເນາະ. ເອົາ ໄລ່ສະເລ່ຍ ກໍຍ້ອນວ່າຢູ່ບ້ານຢູ່ຊ່ອງເຮົາບໍ່ມີແນວເຮັດນັ້ນແຫຼະພີ່ນ້ອງເນາະ ເຮົາກໍຕ້ອງເອົາທຶນເຮົານີ້ແຫຼະ ໄປຕໍ່ທຶນອີກເນາະ. ໃນລາຍໄດ້ກະເດືອນຊົນເດືອນວ່າຊັ້ນຊະ ບ່າວເຜິ້ງເອງກໍໄດ້ເນາະ ເດືອນຊົນເດືອນ ພໍໄດ້ຊື້ລະໝາກລາກໄມ້ ຂະໜົມເຂົ້າຕົ້ມຝາກຕ້ອນເພິ່ນເນາະ. ຖ້າວ່າບ່າວເຜິ້ງບໍ່ໄດ້ມີຂອງຝາກຂອງຕ້ອນໃນຄອບຄົວໃດກໍ ໂອ້ຍ ພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ເຮົາ ໃນເນື່ອງວ່າເຮົາກໍບໍ່ມີຄືກັນເນາະ ກໍໄປຫຼິ້ນໄປແອ່ນ ບາງເທື່ອບາງທີເນາະ ຜູ້ໃຫຍ່ໄດ້ຫຼຽວເຫັນຊີວິດເພິ່ນເນາະ ລຳບາກ ຖືກອົກຖືກໃຈ ຖືກຊະຕາ ຢາກຊົດຊ່ວຍເພິ່ນເຂົ້າສານບໍ່ນັ້ນນີ້ ເຮົາກະຍັງໄດ້ເປັນສະພານບຸນໃຫ້ເພິ່ນຫັ້ນນະພີ່ນ້ອງເນາະ. ນ້ອງງົວ ນ້ອງງົວ ບ້ານຫຍັງເຈົ້າວ່າກິນ? ບ້ານແກ້ງທອງ. ແກ້ງທອງຢູ່ຊ່ວງໃດວະ? ໃນໂຄ້ງນີ້ລຸງ ກ່ອນຮອດບ້ານອາໄລໃຫຍ່. ໂອ້ ໂຄ້ງທີ່ມີຮ້ານຄ້າ ແລ້ວກໍໂຄ້ງຂຶ້ນໄປໃນເນີນເພິ່ນຂາຍຂອງຫັ້ນນະ. ເນາະ ຫັ້ນລະເນາະ ເຂົ້າ ຍັງຊິເຮັດເຮືອນເຮັດຊານບໍ່ດຽວນີ້ວ່າ? ທາງຂ້ອຍມີສົມທົບຢູ່ 3,000 ບາດ. ມີສົມທົບຊື້ໄມ້ບໍ່ ຫຼືວ່າຊື້ ໂດຍ ຕອນແລກກໍ 5,000 ນັ້ນແຫຼະ ແຕ່ວ່າທາງພີ່ທະວີເພິ່ນເນາະ ຫຼືວ່າພໍ່ລຸງທະວີເພິ່ນໃຫ້ໃຊ້ສ່ວນໂຕວ່າຊັ້ນຊະພີ່ນ້ອງເນາະ. ໂອ້ຍ ກະຈິດໃຈເພິ່ນນີ້ກະ ໂອ້ຍ ຄັກຫຼາຍພີ່ນ້ອງເນາະ ຄົນບໍ່ເຄີຍເຫັນໜ້າຄ່າຕາກັນເນາະ ເພິ່ນກໍຍັງໃຫ້ ເອົາໃຫ້ຄ່ານ້ຳມັນເຈົ້າ. ໂດຍ. 2,000 ບາດ. ບໍ່ ຄ່າອັນນັ້ນເພິ່ນໃຫ້ອັນ 200. ໂອ້ ເພິ່ນໃຫ້ນັ້ນ 200 ຄ່ານ້ຳມັນເນາະ ແຕ່ວ່າໃຫ້ທັງນ້ອງສອນ 1,000 ນ້ອງຫົວ 1,000 ແລ້ວກໍສົມທົບອີກ 3,000 ບາດ. ໂອ້ 3,000 ບາດນີ້ກໍຕົກຢູ່ 1,900,000 ພີ່ນ້ອງເນາະ ເກືອບ 2 ລ້ານຢູ່ໄດ໋ພີ່ນ້ອງເນາະ ເພາະວ່າ 1,600 ຕໍ່ 1 ລ້ານ ອັນນີ້ເຫຼືອຢູ່ 3,000 ພີ່ນ້ອງເນາະ. ກໍແລ້ວແຕ່ ຈັງຫວະ ເລດເງິນ ເລດເງິນ ແຕ່ເລດເງິນທາງເຊໂປນນີ້ຍັງ 6050 ຢູ່ເດ້ລຸງ ຄັນຊິແລກ ແລກຢູ່ບ້ານເຮົາໂລດເດີ. ແມ່ນ ໄດ້ ເພາະວ່າ ແຕ່ທີ່ຍັງບາງຮ້ານນີ້ກໍຍັງບໍ່ຮອດຫົກກໍມີ. ນັ້ນແຫຼະ ບາງຮ້ານເດ້. ແມ່ນ. ບາງຮ້ານນີ້ກໍ 1,000 ນີ້ມີແຕ່ 65. ໂດຍ 65 ນີ້ຄືພໍສຸດເລີຍເດ້. ບາງຮ້ານກໍ 66 67 ບາງຮ້ານກໍແທບບໍ່ຮອດ. ບາງຮ້ານກໍ 650 ໄລ່ 650 ເລີຍໄດ໋. ເວົ້າງ່າຍໆ ເຮົາບາງເທື່ອເຮົາກໍບໍ່ຮູ້ວ່າເລດເງິນແຕ່ລະຮ້ານໄປບວກສ່ຳກັນບໍ່ ຫຼືວ່າມັນແບບໃດ. ເພາະວ່າທາງນີ້ຊາຍແດນຫວຽດ ແລະເງິນຫວຽດກໍຕ່ຳກວ່າ ແລະເພິ່ນກໍຊິບໍ່ນິຍົມໃຊ້ເງິນບາດໄດ໋ພີ່ນ້ອງເນາະ ຊິໃຊ້ຫວຽດກັບລາວ ແຕ່ເງິນລາວເຮົາຊິແຂງກວ່າຫວຽດໜ້ອຍໜຶ່ງ ຫຼືວ່າ 20 ເປີເຊັນ ຫຼື 2 ເປີເຊັນ ແຫຼະພີ່ນ້ອງເນາະ. ເອົ້າເນາະ ຖ້າວ່າເຮົາຂະມັງຄັງຄາ ໄຟ ຟ້າວຮີບໃຊ້ເງິນຢູ່ທາງນັ້ນ ກໍແລກທາງນັ້ນກໍຊິໄດ້ເຣດຕ່ຳແດ່ເນາະ ກໍຂໍໂທດຂໍອະໄພນຳຫຼາຍໆ. ຕາມຈິງກໍຊຸມເຮົາກໍບໍ່ຢາກພົກເງິນສົດຫຼາຍເດ້ພີ່ນ້ອງເນາະ ອັນຕະລາຍເນາະລຸງໜວດ. ແມ່ນ ໄປທາງເຊໂປນ ບ້ານປ່າບ້ານດົງເພິ່ນນີ້ເນາະ ເພາະວ່າ ອັນຕະລາຍເດ້. ແຕ່ລຸງໜວດເພິ່ນ ເຂົາມີເງິນຜູ້ໃຫຍ່ເພິ່ນ ລຸງໜວດກໍບໍ່ໄດ້ຄ່ອຍພົກນະ ໄປແຈ້ງຂ່າວດົງຂ່າວດີ ລຸງໜວດກໍມີແຕ່ແຈ້ງແຕ່ຍອດ. ໂດຍ ຄືກັນ ຊຸມື້ນີ້ບ່າວເຜິ້ງຄືກັນພີ່ນ້ອງເນາະ ຢ້ານວ່າເຮົາແຈ້ງໄປແລ້ວປຸບເນາະ ເພາະວ່າເຮົາຊິບໍ່ໄດ້ໄວ້ນຳເພິ່ນຫັ້ນນະ ເຮົາຊິຖືອອກມາຄືເກົ່າ ບາງເທື່ອບາງທີເນາະ ໄວລຸ້ນກໍຫຼາຍ ກໍຢ້ານແດ່ເນາະ ແຕ່ຈັ່ງໃດ ກໍຫຼາຍອັນຫຼາຍຢ່າງຫຼາຍແນວ. ໂດຍ ຖ້າແບບໜຶ່ງມາ ມັນເຫ່ຍມັນຫາຍ. ໂດຍ ແຫຼະ ເຮົາຈັກຊິບອກແນວໃດ ເຮົາບໍ່ມີຄຳແກ້ໂຕ. ໂດຍ ແກ້ໂຕຊິວ່າເງິນເຫ່ຍ ເຫ່ຍແບບໃດ. ແມ່ນ ແມ່ນຢູ່ວ່າມັນເຫ່ຍຈິງ. ໂດຍ ແຕ່ ມັນ ແຕ່ວ່າເຮົາກໍຕ້ອງເປັນໜີ້ ມັນກໍບໍ່ນັ້ນເດ້ເນາະ ແມ່ນເນາະ ຄືບົດຮຽນຂອງຂ້ອຍຄືກັນເດ້ລຸງໜວດ. ທາງຂ້ອຍລືມຖາມ ສອບຖາມເພິ່ນໂອນມານະ ພໍດີຖືກອາຍັດນະ. ໂອ້ ກໍຂໍໂທດຂໍອະໄພ FC ນຳຫຼາຍໆ ພີ່ນ້ອງ ແຕ່ກໍໃຊ້ໄປແລ້ວແຫຼະເນາະ ບ້ານນ້ອງອ້ອຍເພິ່ນເນາະ. ໄປຮອບນີ້ວ່າຊິຊື້ເມລັດພັນຜັກທາງບ້ານຂຶ້ນໄປໃຫ້ທາງນ້ອງມາຍນ້ອງທາຍຢູ່ພີ່ນ້ອງເນາະ ໃຫ້ເພິ່ນໄດ້ປູກ ແລ້ວກໍທາງນ້ອງນ້ຳເນາະ ດຽວຊິຊື້ຂຶ້ນໄປ. ທາງບ້ານເພິ່ນນີ້ມີແຕ່ຜັກບົ້ງກັບຜັກ ຈັກຜັກອີ່ຫຍັງ ຜັກກາດຜັກຫອມນີ້ບໍ່ຄ່ອຍມີເດ້ພີ່ນ້ອງນະ. ຜັກກາດເພິ່ນຕົ້ມກິນໄດ້ມີ ແຕ່ກໍຫຼາຍ ບໍ່ ອັນແບບວ່າເມລັດພັນຫັ້ນນະ ບໍ່ຄ່ອຍມີທາງເຊໂປນນີ້. ມັນຂຶ້ນຢູ່ກັບພື້ນທີ່ວ່າຄົນນິຍົມປູກ ແມ່ນ ແບບໃດເພິ່ນກໍ ແລ້ວກໍທາງຮ້ານຄ້າເຂົາກໍຕ້ອງເບິ່ງວ່າເອົາສ່ວນໃດໄປຂາຍ. ບໍ່ ແມ່ນ ແຕ່ທາງຮ້ານຫວຽດສ່ວນມາກພີ່ນ້ອງເນາະ ຢູ່ພຸ້ນນັ້ນຫຼາຍ ເພິ່ນຊິບໍ່ໄດ້ຄ່ອຍແບບວ່ານິຍົມສວນຄົວເດ້ ເປັນຂອງແຫ້ງ. ແດງຄືເນາະ. ແມ່ນບໍ່ລຸງ? ແມ່ນບໍ່? ໃສ ເພິ່ນຍັງຢູ່ ໂອ້ຍ ເວົ້າຂອງເດີແບັດເບິດ. ເອົ້າ ຊິເບິດເປັນສອງແລ້ວພີ່ນ້ອງເນາະ ເອົາຈັກໜ້ອຍພີ່ນ້ອງເນາະ. ສັ່ນແດ່ ກ້ອງກໍມົວມອງພີ່ນ້ອງເອີຍ ເປັນຄົນເບິ່ງເອົາແດ່ພີ່ນ້ອງເອີຍ. ຕ້ອງໄຟເດ້ ຂອງບ່າວເຜິ້ງນີ້ຕ້ອງໄຟຫຼາຍໆ ຄັນບໍ່ມີໄຟນີ້ແມ່ນວ່າມືດຄືໜ້າມືດມົວມອງນີ້ ແຕ່ຂໍໂທດຂໍອະໄພນຳຫຼາຍໆ. ບ່າວເຜິ້ງແລ້ວໄປຄືກັນແຫຼະ. ໂອ້ຍ ນີ້ແຫຼະນີ້ ເນາະ ໄປ ເຫັດມັນຍັງບໍ່ທັນໄດ້ມາຢູ່. ປາດໂທ້ ເອົ້າ ໂອ້ ເຫັດມັນປີນທ້ອງ ໂອ້ຍເນາະ ຄັກໆໆ ເທົ່າໃດລຸງນີ້ ຊິໄປເປັນໜີ້ເພິ່ນກ່ອນຂ້ອຍກໍໄດ້. ເຫັນຢູ່ນີ້ ຈະວ່າເພີ່ມແສງຂຶ້ນອີກກໍຄັກຢູ່ພີ່ນ້ອງເນາະ. ໂອ້ ເບິ່ງໆໆ ສະຫວ່າງເລີຍເນາະ. ຄັກຢູ່ແນວນີ້ ຖ່າຍໃນຄວາມມືດກໍໄດ້ເນາະ. ຂອງຂ້ອຍກໍເອົາແຫຼະພີ່ນ້ອງເນາະ ໄປສ່ຳລາຄາແຫຼະ ມືສອງພີ່ນ້ອງເນາະ. ຊື້ແຕ່ດົນເລີຍແຫຼະ ໂທລະສັບກໍໄດ້ ທາງເຖົ້າແກ່ເພິ່ນອອກໃຫ້ກ່ອນ ຢູ່ກຸງເທບພຸ້ນເນາະ. ມັນມືສອງ ມັນຂຶ້ນຢູ່ກັບອັນລຸ້ນ ຍີ່ຫໍ້ມັນ. ເທົ່າໃດ ເທົ່າໃດນີ້? ຮະ? ເທົ່າໃດ? ບໍ່ແມ່ນນ້ຳເຂົ້າບໍ່? ອັນນີ້ບໍ່ແມ່ນນ້ຳ. ເຄສເນາະ. ແມ່ນ. ກໍສັ່ງເຄສມາ ມັນຍັງໄດ້ໄປເອົາຢູ່. ໄປເອົາມື້ວານນີ້ ມື້ກ່ອນນະ. ໂດຍ. ເພິ່ນ ອັນ ບໍ່ທັນມາວ່າ. ໂດຍ ມື້ນີ້ເພິ່ນມາແລ້ວບໍ່ຈັກມື້ນີ້. ມາກໍຢູ່ເຊໂນ ກໍບໍ່ເມືອ. ອ້າວ ກຳລັງວ່າຊິຂຶ້ນມາ ຄືບໍ່ແຊັດບອກ ສົ່ງບິນໄປກໍແລ້ວແຫຼະ. ເອົ້າ ລືມຂ່າວຫັ້ນແຫຼະ ຢູ່ອັນອະນຸສິດນີ້ນະ. ໂດຍ ອະນຸສິດ ໃຫ້ທາງອັນພຸ້ນ ປະຕູນ ປະຕູນ ສົ່ງໃຫ້ເພິ່ນ ເພາະວ່າເພິ່ນຍັງຊິເມືອພຸ້ນຢູ່. ມື້ອື່ນເພິ່ນຊິຂຶ້ນມາບໍ່? ໂດຍ ໃຫ້ເພິ່ນແລ່ນເມືອ ແລ້ວກໍໃຫ້ເພິ່ນເອົາບິນເອົາໃຫ້ກໍໄດ້ເນາະ. ກໍບິນນຳປະຕູນກໍມີ. ຄັກໆ ຊັ້ນເນາະ. ເອົາ ມີແຕ່ທາງບ່າວເຜິ້ງເຄີຍຫຼ້ານີ້ແຫຼະເນາະ ສູ້ຊົນອີກກ່ອນ. ຊັ້ນແຫຼະ. ດຽວຊິໄປ ສຽງກໍບໍ່ໄດ້ໃສ່ ນັ່ງຫົວຈຸ້ຍ. ອ້າວ ບໍ່ເປັນຫຍັງດອກເນາະ. ຂໍໂທດຂໍອະໄພນຳເດີ ພີ່ນ້ອງ FC ເນາະ. ລຽວໆ ລຽວໆ ພີ່ນ້ອງເອີຍເນາະ. ບໍ່ສຸພາບ. ເອົາມາ ເພາະວ່າມາແບບຈູ່ໂຈມ ນ້ອງໜວດກໍນອນພັກຜ່ອນ ແລ້ວຕາມພາສາຄົນພັກຜ່ອນເນາະ ພີ່ນ້ອງ ກໍຕ້ອງກະຖອດເສື້ອຖອດຜ້າ ແລ້ວຢູ່ແບບສ່ວນໂຕເປັນທຳມະດາເນາະ. ແຕ່ວ່າທີ່ນີ້ນ້ອງໜວດເພິ່ນເປີດປະຕູເນາະ ເພິ່ນກໍມາຈູ່ໂຈມເລີຍພີ່ນ້ອງ. ເພິ່ນບອກແຕ່ເບີຫ້ອງ ວ່າຊັ້ນຊະ ເບີຫ້ອງປຸບໃສ່ເລີຍແຫຼະ ຂ້ອຍກໍໄດ້ ເນາະ ຂ້ອຍຊິຈວດຈາດໜ້ອຍໜຶ່ງເນາະ. ຖືວ່າບາງທີກໍອາດຊິຊວດລວດກໍວ່າໄດ້ພີ່ນ້ອງເນາະ ແຕ່ກໍມັນເປັນແບບວ່າດ້ວຍຄວາມນິໄສແບບວ່າມັນຜູມຜາມໄປເລີຍນະ ກໍຂໍໂທດຂໍອະໄພນຳຫຼາຍພີ່ນ້ອງເນາະ. ບາງທີກໍອາດຊິດູບໍ່ງາມ ບາງທີກໍອາດຊິໄດ້ໃຈຜູ້ທີ່ແບບວ່າມັກຈວດຈາດກໍມີເນາະ ລຸງໜວດ. ແມ່ນ. ຄົນເຮົາກໍມີຫຼາຍແບບເນາະ ບາງເທື່ອໃນທີ່ສົມມາພາຄວນ ບ່າວເຜິ້ງກໍເຮັດ ບາງເທື່ອກໍບໍ່ເຮັດເດີພີ່ນ້ອງເດີເນາະ. ເອົາ ກະຮູ້ຢູ່ໜ້ອຍໜຶ່ງວ່າຊັ້ນຊະເນາະ. ເປັນໃດມື້ນີ້ລົງຈັກຄລິບແລ້ວມື້ນີ້? ໂອ້ຍ ລົງສອງສາມນີ້ແຫຼະ. ກຳລັງມາເບິ່ງ ແລ້ວກໍໄດ້ລົງຄລິບດຽວລຸງເອີຍເນາະ. ພາລູກມາຫາໝໍເຊົ້ານີ້ກໍໄດ້ ສີດຢາໃຫ້ແລ້ວ ແລ້ວກໍເມືອແລ້ວກໍຄີງອຸ່ນເນາະ ກໍເລີຍຂຶ້ນມາຊຸມຊົນນີ້ກ່ອນເນາະ ເພາະວ່າເດືອນນີ້ນີ້ລ້າຫຼັງແຮງ ເດືອນນີ້ທາງຂ້ອຍກໍໄດ້ລຸງເອີຍ. ອາຕີຂ້ອຍເບິດກິນນີ້ ເບິດໄປເກືອບ 8 ລ້ານ. ໂອ້ ໂດນ ແຕ່ວ່າຂ້ອຍນີ້ໄປຫາເງິນໃສເດເນາະ. 8 ລ້ານ ແຕ່ວ່າຂ້ອຍກໍມີທັງນ້ອງສາວແດ່ເພິ່ນຊ່ອຍ ນ້ອງເມຍຫັ້ນແຫຼະ. ໂດຍ ໂດຍ ກໍມີທັງ FC ໂດຍ ຊ່ອຍນຳແດ່. ໂດຍ ໂດຍ ທາງຂ້ອຍມື້ເຊົ້ານີ້ກໍເບິດຢູ່ 700,000 ປາຍເນາະ ໄຄແດ່. ຂ້ອຍນອນໄປລາວຫວຽດ. ໂດຍ ຈັກຄືນ ສາມຄືນ. ໂອ້ ເພິ່ນໄດ້ນອນຫຼາຍ ເພິ່ນເບິດຫຼາຍແດ່. ອັນນີ້ໄປສີດຢາ ບາງຄົນກໍຍັງໄປສອງຄືນ 8-9 ລ້ານຍັງມີຢູ່. ຊີ້ແຫຼະພີ່ນ້ອງເນາະ ຫາເງິນຫາຄຳມາ ທີ່ວ່າມາໜູນມາແຫ່ເຮືອນໄວ້ກໍຍ້ອນສຸຂະພາບເຮົາແນມບໍ່ເຫັນນີ້ແຫຼະ. ຜູ້ມີກໍດີໄປ ຜູ້ບໍ່ມີກໍເປັນໜີ້ເປັນສິນເນາະ ເຮັດແນວໃດລະບາດນີ້. ອັນນີ້ກໍຕອນແລກກໍກູ້ໜີ້ຢືມສິນກັນນັ້ນແຫຼະ ແຕ່ພໍດີມີທາງອ້າຍຮັກໜວດແດ່ ເພິ່ນກໍໃຫ້ນຳແດ່ ເປັນຄ່າຢາຫັ້ນແຫຼະ. ໂດຍ ແລ້ວກໍທາງ FC ນຳແດ່ ທີ່ທາງຝັ່ງໄທ ແລ້ວກໍຂອບຄຸນ ຂອບຄຸນທາງ FC ເພິ່ນເນາະ ທີ່ວ່າໄດ້ຊົດໄດ້ຊ່ອຍຄ່າຢາທາງນ້ອງອາຕີເນາະ ໃຫ້ຢູ່ດີມີແຮງ ລ່ຳລວຍເດີເນາະ. ສາທຸເນາະ. ເອົາ ຈັກມື້ກໍຕ້ອງເປັນມື້ຂອງບ່າວເຜິ້ງຄືກັນພີ່ນ້ອງເນາະ. ໂດຍ ແຕ່ຊ່ວງນີ້ພີ່ນ້ອງເນາະ ໂດຍ ທາງເອື້ອຍເພິ່ນ ໂອ້ຍເນາະ ເພິ່ນບໍລິການນ້ຳ ນ້ອງມື້ອື່ນນັ້ນບໍ່ລັອກເດີ ເຜື່ອວ່າໃຫ້ເຂົາມາກວດມາ. ໂອ້ ລືມມື້ນີ້ ລືມ ເພາະວ່າປົກກະຕິບໍ່ໄດ້ເອົາກະແຈໄປດອກ ມື້ເຊົ້ານີ້ໝົດລ້າງອັນວ່າເຊັດເບາະລົດ. ໂດຍ ແບບ ຖິ້ມງານເລີຍ. ແມ່ນ ລືມຄາວ ປົກກະຕິກໍບໍ່ໄດ້ນັ້ນດອກ. ເນາະ ເຮົາມາຢູ່ຕະຫຼອດ ເພິ່ນກໍຈົນຖືວ່າເປັນຮັກແພງກັນແຫຼະພີ່ນ້ອງເນາະ. ກໍເປັນກັນເອງ. ໂດຍ ເອົາ ໄປຫານ້ຳເດີ ບ່າວເຜິ້ງເອີຍ. ໂດຍ ຢູ່ຊ່ວງນີ້ກໍຊິຂໍອັນຕາມກົດລຸງໜວດເພິ່ນພີ່ນ້ອງເນາະ ເຂົ້າໄປຖ່າຍວຽກຖ່າຍງານ ກໍມີແຕ່ຊິຂໍລ່ຳລາກ່ອນພີ່ນ້ອງເນາະ. ສຳລັບຄລິບນີ້ກໍໄດ້ ໃຫ້ທາງລຸງເພິ່ນອາບນ້ຳ ຫາພັກຜ່ອນ ກິນເຂົ້າກິນນ້ຳກ່ອນເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງ ແລະ ລຸງໜວດກໍຊິຂໍຕົວລ່ຳລາກ່ອນ ເປັນມື້ອື່ນພຸ້ນແຫຼະພີ່ນ້ອງເນາະ ຊິໄດ້ເຂົ້າໄປຫານ້ອງພອນ ນ້ອງພັນ ເນາະ. ແຕ່ງຕົວບໍ່ສຸພາບ ພາບບໍ່ຈົບບໍ່ງາມ ຂໍໂທດຂໍອະໄພພີ່ນ້ອງເດີເນາະ ກໍຂໍໂທດຂໍອະໄພນຳ. ໂດຍ ໂດຍ ເນາະ ເອົາ ມີແຕ່ລ່ຳລາກ່ອນ. ໂດຍ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີ. ໄປຫາອາບນ້ຳອາບໃນເຈົ້າກໍໄດ້. ໄປ ໄປ.